ເອົາ ມາເບິ່ງຢູ່ຫາຈັກແຜ່ນໜຶ່ງ ງາມຢູ່ບໍ່? ງາມແຮງ ພິເສດເດ້ນີ້. ເບິ່ງເດີ ເບິ່ງເດີ. ແມ່ນ ມັນຈະມີໃບນັ້ນ ຕໍ່ແຫ້ງມາແລ້ວ. ສາຍຫຍັງ ສາຍເຊືອກຫຍັງອັນນີ້? ອາກາກໍເອົາ. ສາຍເຊືອກຂາວຫຍັງອັນນີ້ ເຮັດຫຍັງອັນນີ້? ຜູກ ໄມ້ວາງພົນ ໃຫ້ເຈົ້າຜືດໜ້ອຍໜຶ່ງ. ມີເງິນຫັ້ນ ວ່າຊິເຮັດຢູ່ແຈນີ້ກໍໄດ້. ເຈຕະນານີ້. ໂດຍ. ອາບນ້ຳອາບໃນກໍໃຫ້ມັນລົງໄປໃນພື້ນ ໃຫ້ມັນລົງໄປທໍ່ຊຶມລົງໄປເລີຍຫັ້ນນະ. ຂ້ອຍຢ້ານ ຂ້ອຍຢ້ານຜີ. ເອົ້າ ຄືວ່າຢ້ານຜີ? ກະແຈນີ້ແບບບໍ່ມີເຮືອນຄົນເດ້. ໂອ້ ຮຽບຮ້ອຍແລ້ວບາດນີ້ເນາະ ຜ່ານໄປຂ້າງ ຫຼືວ່າລ້ານໜຶ່ງ. ເນາະ ສົງໄສຟ້າຝົນຕົກ ຫາກະຢຸດຫາກະເຊົາ. ອັນນີ້ເບິ່ງນີ້ ປຽກເປ້ຍ. ໂອ້ຍ ພີ່ນ້ອງເອີຍເນາະ ຖືວ່າຝົນຕົກຕະຫຼອດສາຍທາງ. ເອົ້າ ເປັນຈັ່ງໃດເນາະ ໄມ້ຝາຍໂຊລາເຮົາພໍຢູ່ບໍ່? ສະບາຍດີເດີ. ໂອ້ຍເນາະ ບໍ່ຮູ້ຄືກັນ ກະ ໃສ່ໄປກ່ອນເນາະ ຕໍ່ເຕີມໄປກ່ອນ. ມື້ນີ້ກະນີ້ແຫຼະພີ່ນ້ອງ ມື້ເຊົ້ານີ້ເຮົາແຈ້ງກັນນະ ມື້ເຊົ້ານີ້ໄດ້ແຈ້ງສຳລັບທາງໃບປະຕູຕົວນີ້ແຫຼະພີ່ນ້ອງ ແຈ້ງແລ້ວກະຕົກລອບບ່າຍ ບໍ່ໄດ້ລໍຊ້າໃດພີ່ນ້ອງເນາະ ເພາະວ່າເຮົາກໍຊິໄດ້ເດີນທາງໃນມື້ນີ້ກະພີ່ນ້ອງເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ເອົາ ກະຊິໄດ້ເອົາບານນີ້ມາມອບໃຫ້ທາງຊ່າງ ແລ້ວກະນີ້ແຫຼະພີ່ນ້ອງເອີຍ ມອບໜ້າທີ່ໃຫ້ເພິ່ນດຳເນີນການ ເພາະວ່າເຂົ້າຜານີ້ກະອີກ 2 ມື້ກໍໜ້າຈະແລ້ວເນາະ. ອັນນີ້ໜໍ່ໄມ້ ອັນນີ້ພີ່ນ້ອງເອີຍ ມີຢູ່ 14. ໂດຍ ເບົາສຽງ ມີໜໍ່ໄມ້ຊື້ຝາກ ຊື້ຝາກ. ຫຶ? ມີໜໍ່ໄມ້ຝາກໃຫ້ອ້າຍ. ໄດ້ຄືກັນ ເອົາເບິດ. ໂດຍ ອັນນີ້ກໍໜໍ່ໄມ້ຄືກັນ ອັນນີ້ກໍສອບໜຶ່ງ. ອັນນີ້ກໍໜໍ່ໄມ້ບໍ່? ເດ້ ແຕ່ວ່າກໍມັນຫຼາຍຄົນ. ອໍ ໂດຍ ກະສອບໜຶ່ງພີ່ນ້ອງ ເພາະວ່າຕັ້ງຢາກເອົາເມືອຝາກຄົນຢູ່ບ້ານຫັ້ນນະ ຜູ້ເພິ່ນບໍ່ໄດ້ກິນຫັ້ນນະ. ໂດຍ ແບ່ງກັນເນາະ ກັບທາງບໍ່ດີ ທາງປ້ານຳແມ່ຢູ່ບ້ານພີ່ນ້ອງ ເມືອຝາກນຳແມ່ເນາະ. ເອົາ ກະເປັນງົບທາງບໍ່ດີສົ່ງຕໍ່ມາມື້ວານນີ້ແຫຼະພີ່ນ້ອງ ແລ້ວກະຊື້ຮຽບຮ້ອຍເນາະ ເບິດໄປ 3 ລ້ານກັບ 5 ແສນກີບ ໃບລະ 250,000. ນີ້ແຫຼະເປັນໃບໜ້າດຽວພີ່ນ້ອງເນາະ. ເອົາ ມາເບິ່ງຢູ່ຫາຈັກແຜ່ນໜຶ່ງ ງາມຢູ່ບໍ່? ງາມແຮງ ພິເສດເດ້ນີ້. ເບິ່ງເດີ ເບິ່ງເດີ. ແມ່ນ ມັນຈະມີໃບນັ້ນ ຕໍ່ແຫ້ງມາແລ້ວ ແຫ້ງແບບວ່າງາມເລີຍລະ ຄັນວ່າມັນແຫ້ງ. ຕົວນີ້ກໍງາມຄືກັນ ເຫຼືອງແຮງ. ນີ້ມາລ້າງທາສີບາດນີ້. ໂດຍ ທາສີແລ້ວຕິດບານ. ວ້າໂທ້ ພີ່ນ້ອງເອີຍ ສຸດຍອດເລີຍ. ໂດຍ ເອົາ ກ່ອນອື່ນນີ້ ຫາໝ່ອງລົງ ຫາໝ່ອງໄວ້ກ່ອນເນາະ ເອົາໄວ້ໃຕ້ຕາລ່າງນີ້ກ່ອນກໍໄດ້ ແຕ່ວ່າຕ້ອງເຄຍສະຖານທີ່. ອັນບໍ່ ນ້ອງເຈົ້າຢູ່ຢູ່ບໍ່ ນ້ອງສັງ? ໂດຍ ໄປ ດຽວຊ່ອຍກັນນີ້ລະເດີ. ໂດຍ ສັງ ເສັ້ນ ໄປເຄຍອັນນັ້ນກ່ອນກໍໄດ້ ເຄຍສະຖານທີ່ໝ່ອງອັນເອົາໄວ້ນີ້ໄວ້ກ່ອນກໍໄດ້ ໄປເຮົາ. ນີ້ແຫຼະນີ້ ເອົາໄວ້ໝ່ອງເສົານີ້ກໍໄດ້ນີ້. ຮະ? ໝ່ອງເສົານີ້ ຫຼືວ່າຊິເອົາໄວ້ບ່ອນນີ້ບໍ່? ໝ່ອງເສົານີ້ ແລ້ວກໍຫາອັນນີ້ມາຮອງສູງໆເອົາ. ໂດຍ ໂດຍ ເພາະວ່າ ມັນບິດມັນບຽວ ມັນປຽກ ຢ້ານມັນຊິອັນນີ້. ໄປນ້ອງສັງ ລຸຍ Come on. ໃນຊິນອາກາດນະຊິ ຫາແນວມາຮອງເຮົານີ້ ເຄຍພວກນີ້ອອກກ່ອນກໍໄດ້ນີ້. ໄວ້ໝ່ອງເສົານີ້ກໍໄດ້ນີ້ເນາະ ໝ່ອງຂ້າງນີ້ ເພາະວ່າຊິໄດ້ອັນນີ້ລະ. ໝ່ອງນີ້ກໍໄດ້ບໍ່? ໝ່ອງນີ້ບໍ່ຄ່ອຍປຽກ. ຈັ່ງວ່າ ໝ່ອງໃດກໍໄດ້ ໝ່ອງໃດມັນບໍ່ປຽກຫັ້ນແຫຼະ. ໝ່ອງນີ້ບໍ່? ໄວ້ເຊັດ. ມັນປຽກແລ້ວມັນຢາກບ້ຽວເນາະ ໄມ້ ມັນຫ່າງຈາກອັນນ່າ ໄວ້ນ້ຳຫຼາຍທີ່ສຸດ. ມິດຢູ່ບໍ່? ຄືບໍ່ເອົາເຂົ້າມາໃກ້ໆແດ່ ມາໃກ້ໆ ໄມ້ຄືຫຼາຍຢູ່ ມາຮອງໄດ້ຫຼາຍໂລດ ໄມ້ນະຄືຫຼາຍຢູ່. ມາຮອງ ໄດ້ໄມ້ອັນພິເສດຫັ້ນລະມາຮອງ. ອັນນີ້ສາຍນະ ເອົາ ໄດ້ແລ້ວຫັ້ນເນາະ ສ່ຳນີ້ກໍໄດ້ແລ້ວ. ໄປ ເຮົາມາລຸຍບາດນີ້. ໄປ ເອົາມາລະ ມີຢູ່ ອັນນີ້ ຈົບຂ້າງໝົດລະ ໄປ ຄ່ອຍດຶງເອົາລະ ໄປເຊັ່ນ. ຊ່າງຕົວເຊັ່ນ ໄວ້ ສາຍຫຍັງ ສາຍເຊືອກຫຍັງອັນນີ້ນະ ອາກາກໍເອົາ ສາຍເຊືອກຂາວຫຍັງອັນນີ້ ເຮັດຫຍັງອັນນີ້ນະ ຜູກ ໄມ້ວາງພົນນັ້ນແຫຼະ. ອໍ ໂຢ ເອົາອອກກ່ອນ ມັນຈັ່ງບໍ່ເກະກະ ເອົາມາໃສ່. ນ້ອງນ້ອຍຂຶ້ນໄປເທິງກໍໄດ້ລະ ເຈົ້າຂຶ້ນໄປເທິງແລ້ວຍື່ນມາໄປລູກ. ສົ່ງຕໍ່ທາງເອື້ອຍເພິ່ນ. ເຈາະ 50 ຄູນແມັດ. ເນາະ ໃຫຍ່ເນາະ ເອິມເທິມເລີຍ ດີນີ້. ເອົາ ດຶງມານີ້ກໍໄດ້ ສູບມານີ້ໄດ້ ໃຫ້ເພິ່ນດຶງເອົາ. ໂອເຄ ຫັ້ນນະ ວາງໄວ້ຫັ້ນນະ ຄ່ອຍໃຈເຢັນໆກໍໄດ້ດອກເນາະ. ອັນນີ້ກໍເປັນງົບທາງເບົາດີພີ່ນ້ອງເນາະ ຝາກມາເມື່ອວານນີ້ກໍໄດ້ຊື້ຮຽບຮ້ອຍແລ້ວພີ່ນ້ອງເນາະ. ທີ່ເຫຼືອຕໍ່ໄປກໍໃຜມີງົບເນາະ ແລ້ວກໍໃຫ້ເພິ່ນຈັດແຈງເອງພີ່ນ້ອງເອີຍເນາະ. ນັ້ນຄັກດີເນາະ. ສຽງຫຍັງ? ນ້າບ່າວຮ້ອງເພງ ຮ້ອງເພງ ຮ້ອງເພງພະເຈົ້າ. ທາງນ້າບ່າວເພິ່ນຮ້ອງ ລົມດີແທ້. ບໍ່ແມ່ນລາວກ່ອມລູກບໍ່? ບໍ່ແມ່ນ. ນຶກວ່າກ່ອມລູກ. ໂຕນີ້ແຮງງາມ. ມັນແຫ້ງເດ້ນີ້ນະ. ແມ່ນ. ແຫ້ງສະບາຍ ອັນນີ້ມັນຂຶ້ນໄປເທິງຜາຫຍັງກໍບໍ່ງັດ ບໍ່ຫຍັງບໍ່ບ້ຽວ. ໂດຍ. ມີແຕ່ແຜ່ນງາມໆ ຄັນຊິວ່າກັບພີ່ນ້ອງ ແຜ່ນອັນນີ້ມັນແຫ້ງຄັກແລ້ວ. ນະ ນີ້ແຫຼະພີ່ນ້ອງ ໄດ້ສອງ ສີ່ ຫົກ ອີກຫົກແຜ່ນ. ມີຖົງໜໍ່ໄມ້ອັນນີ້ພີ່ນ້ອງເນາະ. ອັນນີ້ບໍ່ແມ່ນວ່າມີຄົນໃຫ້ເດ້ພີ່ນ້ອງ ຄັນຊິເວົ້າ ຊື້ເອົາ ຊື້ຊ່ອຍແມ່ຄ້າຢູ່ລິມທາງ. ເຫັນເຂົາເຈົ້າຕາກຝົນຢູ່ໃນກະຕູບນ້ອຍປຽກ ໂອ້ຍ ພີ່ນ້ອງເອີຍເນາະ ຢືນໜໍ່ໄມ້ຊ່ອຍແດ່ ໜໍ່ໄມ້ຊ່ອຍແດ່ ກໍເລີຍຊື້ຊ່ອຍຄົນລະ 50 ພັນ ເບິດໄປ 3 ແສນເນາະ. ໃຫ້ໃຈຜືດໜ້ອຍໜຶ່ງ. ໄມ້ສອງເລີຍບໍ່? ໃຈເຢັນ ເອົາໜຶ່ງກໍພໍ. ອິດໜຶ່ງມານຳແລ້ວຊິນະ. ໄອ້ດອກໄມ້ມັນ ໄປໄປຊິນະ. ມັນຫະ ມັນແຫ້ງແລ້ວ ບໍ່ໜັກປານໃດດອກ. ເອົາອັນດຽວ ໝົດລະ ສຸດທ້າຍລະ. ໂອ້. ເນາະ ໄປ ບາດນີ້ເນາະ ໂອ້ຍ ເດີເນາະ ປັດເປົ່າຈັກໜ້ອຍເນາະ ມັນຈະມີຂີ້ຝຸ່ນຫັ້ນແຫຼະ. ຈັ່ງບັດ ຄັນວ່າມີສີທາແລ້ວຈັ່ງປັດເອົາ ປັດແລ້ວຈັ່ງທາເອົາ. ໜຶ່ງ ນັບເບິ່ງຢູ່ຫາ ຮອດຢູ່ບໍ່? ໜຶ່ງ ມາແລ້ວບໍ່ພໍ ສອງ ບໍ່ແຮງແລ້ວ. ສາມ ສີ່ ຫ້າ ຫົກ ເຈັດ ແປດ ຮອດຢູ່ບໍ່? ເກົ້າ 10 11 12 13 14. ຄົບເນາະ ໂອເຄ ເອົາ ຖືວ່າບານນ້ອຍຄົບພໍດີ ເຈັດ ສອງ 14 ພີ່ນ້ອງເອີຍ. ໂດຍ. ເອົາ ດຽວແປັບໜຶ່ງ ບາດນີ້ເນາະ ເອົາຂຶ້ນໄວ້ຄືເກົ່າ ຄລິບນີ້ຂໍແຄປຮູບທີໜຶ່ງເນາະ. ດຽວຈະບານໃຫຍ່ ວົງໃຫຍ່ບາດນີ້. ອັນນີ້ຝົນຫາກະເຊົາແມ່ນບໍ່ເນາະ? ໂດຍ ເມື່ອກີ້ນີ້ຕົກແຮງ. ອໍ ເນາະ. ໂດຍ. ດີແຕ່ວ່າອັນອອກມາວິດກິນອີກກັບບ້ານນ້ອງຄຳດີ. ໂດຍ. ມັນກໍພໍແຮງເນາະ. ໄປມາເບິ່ງຮ້ານນີ້ອີກກ່ອນ. ໄວແຮງ ໄວແຮງ ມື້ອື່ນກໍແລ້ວເລີຍເດ້ນີ້. ໃຈເຢັນດອກ ພໍ່ປູ່ຊິດອກ ເຈົ້າກໍບອກລາວແຫຼະ. ພໍ່ປູ່ໃຈເຢັນໆ. ເອີ ນີ້ໂລດ ເລັ່ງເອົາ ເລັ່ງເອົາເຮີ້ຍເນາະ. ໂດຍ. ໄດ້ກໍແນວໄວ້ ແລ້ວມັນຈະບໍ່ໄດ້ມາເນາະ. ຈັ່ງວ່າບໍ່ແລ້ວໄວ້ ແຕ່ບໍ່ເຫັນກັນເດ້. ແມ່ນ. ເນາະ. ຂ້ອຍຫາຜ້າເຊັດ. ເຕັມທີ່ກໍສອງມື້ຫັ້ນລະ ເອົາງ່າຍຊະ. ໂດຍ. ມື້ອື່ນກໍໜ້າຈະແລ້ວ. ແມ່ນ. ເອົາຝາ ເນາະ. ດຽວເລື່ອງຝານີ້ກະ ໄມ້ຝາໂຊລານີ້ ຄັນວ່າບໍ່ພໍກະ ຫຼືວ່າອັນນັ້ນຈັ່ງໃດກະ ເຈົ້າເຮັດວຽກໂຕອື່ນໄປກ່ອນເດີພໍ່ເດີ. ລໍເຮົາຂຶ້ນມາກ່ອນ ເພາະວ່າຢ້ານໄດ້ສັ່ງພ້ອມກັນນະ ຄັນວ່າມັນຂາດ ເພາະວ່າຢູ່ບ້ານແກ້ງຫຼວງໃນກໍຂາດເຈັດແຜ່ນ ພີ່ນ້ອງ ບໍ່ໄດ້ເຂົ້າໄປ ຝົນຕົກ. ອັນນັ້ນກໍເລີຍນັດວ່າຂຶ້ນມາຮອບໜ້າກ່ອນ ໃຫ້ເພິ່ນເຮັດບັນໄດໄປກ່ອນ ດຽວຈັ່ງຂຶ້ນມາຮອບໜ້າພຸ້ນລະຈັ່ງວ່າກັນ ເພາະວ່າບໍ່ໄດ້ເຂົ້າໄປ ອັນນ່າ ບ້ານແກ້ງຫຼວງໃນ ໂທບອກທາງຊ່າງ ແລ້ວກໍບອກທາງນ້ອງເພິ່ນແລ້ວ ພີ່ນ້ອງ. ມັນຝົນຕົກທາງເປື້ອນ ມັນບືນ ອັນນ່າ ໝ່ອງເນີນເຂົານຳບໍ່ໄດ້ ພີ່ນ້ອງ ກໍເລີຍບໍ່ກ້າສ່ຽງ ແລ້ວກໍເລີຍບໍ່ເຂົ້າ ມີແຕ່ແຈ້ງບອກ ໄມ້ຝາໂຊລາຂາດເຈັດແຜ່ນ ມາຮອບໜ້າພຸ້ນແຫຼະ. ໂອ້ ເນາະ ຄັກອີ່ຫຼີນີ້ ເບິ່ງມຸມນີ້ມັນຍັງງາມເນາະ ນີ້ພີ່ນ້ອງ. ໂດຍ. ໂອ້ໂທ້ ແຕ່ວ່າໜ້າຢາກນັ້ນເນາະ ໜ້າມັນຢາກເບີດນິດໜຶ່ງເນາະ. ຄັນວ່າກົ້ມລົງອີກນິດໜຶ່ງກໍປະມານຈັກ 10 ເຊັນນີ້ຊິພໍດີຢູ່ ມັນຢາກເບີດໜ້ອຍໜຶ່ງ. ແຕ່ວ່າກໍແລ້ວແຕ່ຄົນມັກຄົນຊອບລະວ່າເນາະ. ໂດຍ. ຂ້ອຍບໍ່ຮູ້. ກິນ ຊ່າງເພິ່ນກິນແລ້ວບໍ່ເຂົ້າ? ກິນແລ້ວ. ເອີ ໄດ້ຫຍັງກິນນ້ອງ? ບໍ່ຮູ້ຄືກັນ ແຕ່ວ່າທາງເຮົາຫັ້ນເຮັດອີ່ຫຍັງເກາະ ເຮົາເຮັດເສສວນ ເພາະວ່າທາງນ້ອງໆຫັ້ນໄປຂາຍໜໍ່ໄມ້ ແລ້ວເຮົາກໍປະກອບເງິນ ແລ້ວກໍຊື້ເສສວນມາກິນ ແລ້ວກໍປັນທາງພໍ່ຊ່າງເພິ່ນນຳ. ເສສວນ? ໂດຍ. ເສສວນນີ້ຄືຫຍັງ? ຂ້ອຍບໍ່ຮູ້ຄືກັນ ໄດ້ຍິນເຂົາເຈົ້າເອີ້ນວ່າເສສວນ ຫາກໍກິນເທື່ອແລກນີ້ແຫຼະ. ເສສວນ. ໂດຍ. ມັນ ໂອ້ ທີ່ວ່ານ້ຳດຳໆຫັ້ນບໍ່? ໂດຍ. ຍິນແຕ່ເຂົາເຈົ້າເວົ້າດອກ ອັນນີ້ກໍ ໂດຍ. ເສສວນວ່າຊັ້ນເນາະ. ໂດຍ. ອີກບໍ່ນານເກີນລໍ ຈັກໜ້ອຍກໍແລ້ວແຫຼະພີ່ນ້ອງ. ຖືວ່າທີ່ດິນນີ້ກໍຫານເຄິ່ງກາງພໍດີນີ້ ຫານເຄິ່ງກາງ. ອັນນີ້ກໍເດືອມານີ້ກໍ ໂອ້ ຈັກແມັດກໍນ້ອງ ດຶງມານີ້? ບໍ່ຮູ້ຄືກັນ ຄັນເຮັດເຮືອນກໍໄດ້ອີກຫຼັງໜຶ່ງ. ໂອ້ ມັນກໍໄດ້ພຸ້ນແຫຼະ 4 ຄູນ 5 ເນາະ. ໂດຍ. ໄດ້ອີກຫຼັງໜຶ່ງພຸ້ນແຫຼະນີ້ ຈຸດນີ້ພີ່ນ້ອງ 4 ຄູນ 5. ທາງນັ້ນກໍປ່ອຍໄປເລີຍ. ໂດຍ ເຮັດໜ້າເຮືອນ ທາງເທິງພຸ້ນ. ພໍດີແລ້ວ ຕັ້ງເທື່ອນ້ອງສັ່ງມາກໍ ຄັນວ່ານັ້ນກໍປຸກເຮືອນຢູ່ນີ້ເນາະ. ໂດຍ. ໄດ້ຄືກັນນັ້ນແຫຼະພີ່ນ້ອງ. ໂດຍ. ຕິດກັນເລີຍ ຍື່ນກັບເຂົ້າໃຫ້ກັນເລີຍຢູ່ໜ້າຕ່າງ. ໂດຍ. ເພາະວ່າຫ້ອງຄົວ ຫຼືວ່າອັນນີ້ກໍຢູ່ພຸ້ນເນາະ. ໂດຍ. ເນາະ ເອົາ ອັນນີ້ກໍດຽວຕອບທາງພໍ່ລຸງ FC ເນາະ ທີ່ເພິ່ນໃຫ້ຄອມເມັນມາ ມີແຕ່ທີມງານເວົ້າກ່ຽວກັບທາງເຮືອນວ່າຊັ້ນເນາະ ຄືບໍ່ໃຫ້ຄວາມສົນໃຈກ່ຽວກັບທາງຫ້ອງນ້ຳແດ່ວ່າຊັ້ນ ຫ້ອງນ້ຳທາງນ້ອງປັອບແດ່ ກະ ເອົາ ດຽວມາຖາມນຳກັນເລີຍຊະພີ່ນ້ອງເນາະ. ຈັກຊິເວົ້າແນວໃດເນາະ ຖ້າວ່າມີງົບເຮົາກໍຕ້ອງເຮັດຢູ່ແລ້ວຫ້ອງນ້ຳເນາະ ເພາະວ່ານ້ອງເພິ່ນນີ້ກໍບໍ່ມີພີ່ນ້ອງ. ຕອນນີ້ນັ້ນ ປັດຈຸບັນຕອນນີ້ກໍມີແຕ່ເຂົ້າແຕ່ປ່າແມ່ນບໍ່? ໂດຍ ເຂົ້າຢູ່ປ່າ. ປ່າຕ້ອງຂ້າມຂຶ້ນໄປນີ້ເນາະ. ໂດຍ. ເພາະວ່າຫ້ອງນ້ຳນີ້ກະສຳຄັນທີ່ສຸດແລ້ວແຫຼະພີ່ນ້ອງ ເພິ່ນຊິເວົ້າກໍສຸດໆແລ້ວແຫຼະ. ໂດຍ. ໂອ້ ຄືບໍ່ຊຽງນີ້ເຂົ້າໃຈສຸດເລີຍ ເປັນຫຍັງຈັ່ງວ່າຈັ່ງຊັ້ນ ເຂົ້າແຕ່ລະໝູ່ບ້ານນີ້ຄືສຸດລະ ເລື່ອງໂຕນີ້ນະ ມີຫ້ອງນ້ຳນີ້ຊິດີ ເພາະວ່າມັນຊິສະອາດ. ໂດຍ. ວ່າເຮັດວຽກແຕ່ລະມື້ນີ້ ຟ້າຝົນຕົກນັ້ນນີ້ ຍ່າງເຂົ້າໄປນີ້ ໂອ້ຍ ຈັກແມ່ນຫຍັງແມ່ນຢາພີ່ນ້ອງ ເທື່ອບິນຫົວບິນຫາງ ປວດຫົວປວດຫາງ ຮາກແຕກຮາກຫຍັງ ແບບມັນນີ້ໂລໄດ໋. ໂດຍ. ອັນນີ້ບໍ່ໄດ້ເວົ້າຈັກເທື່ອໄດ໋ພີ່ນ້ອງ ກໍໄດ້ເຫັນພີ່ນ້ອງ FC ຖາມມາວ່າ ຄືບໍ່ໃຫ້ຄວາມສົນໃຈຫ້ອງນ້ຳນ້ອງປັອບແດ່ ກະຖ້າເປັນໄປໄດ້ກໍຫ້ອງນ້ຳຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ຈຳເປັນກະ ອ້າຍ ຄັນວ່າຫ້ອງນ້ຳນີ້ຊິເຮັດຢູ່ໃສ ສົມມຸດວ່າມີງົບ ມີຜູ້ໃຫຍ່ເພິ່ນຊ່ອຍຫັ້ນນະເນາະ ຊິໃຊ້ມຸມໃດເຈົ້າວ່າ? ດັງພຸ້ນບໍ່? ຮະ? ສຽງ ແບບໃດ? ຫ້ອງນ້ຳນະ ເວົ້ານະ ຊິປຸກຢູ່ໃສ? ໂດຍ ຄັນມີເງິນຫັ້ນ ວ່າຊິເຮັດຢູ່ແຈນີ້ກໍໄດ້. ເຈຕະນານີ້? ໂດຍ. ຄັນວ່າເລືອກຢູ່ແຖວນີ້ມັນບໍ່ອັນນັ້ນຊະບໍ່? ຄັນເຮົາເລືອກຢູ່ແຖວນີ້ ແລ້ວກໍນ້ຳລະຢ້ານຊິໄຫຼຢູ່ເຮືອນເຮົາ. ຝັງທໍ່ແລ້ວອະ ຝັງທໍ່ເກັບນ້ຳເອົາ. ອໍ. ແຄ່ວ່າອັນທໍ່ສ້ວມຫັ້ນແຫຼະ ຄືເຮົາຊິມີທໍ່ສ້ວມ ແລ້ວກໍທໍ່ລະເກັບນ້ຳ ກໍມີສອງເຮັດແຍກຫັ້ນເດ້. ໂດຍ. ໃຫ້ມັນລົງໄປນ້ຳ ໃຫ້ມັນລົງໄປໃນພື້ນເລີຍ ອາບນ້ຳອາບໃນກໍໃຫ້ມັນລົງໄປໃນພື້ນ ໃຫ້ມັນລົງໄປທໍ່ຊຶມລົງໄປເລີຍຫັ້ນນະ. ຂ້ອຍຢ້ານ ຂ້ອຍຢ້ານຜີ. ເອົ້າ ຄືວ່າຢ້ານຜີ? ກະແຈນີ້ແບບບໍ່ມີເຮືອນຄົນເດ້. ໂອ້ຍ ເມື່ອຍເດ້ ເວົ້າຕະຫຼົກ ມາແດ່ ລາວເວົ້າ ລາວຢ້ານຫຍັງນີ້? ແມ່ເຮືອນໃກ້ໆນີ້ ຕາຍ ຢາກເປັນແທ້ນີ້. ຈະບອກລາວຢູ່ ເຈົ້າວ່າລາວຢ້ານ ເຈົ້າວ່າເຈົ້າຢ້ານຫຍັງ? ຢ້ານຜີ. ຄືຢູ່ບໍ່? ເຮືອນໃກ້ໆແລ້ວແມ່ນນະ ເຮືອນໃກ້ໆນີ້ວ່າປຸກຫ້ອງນ້ຳຢູ່ນີ້ ວ່າຢ້ານຜີ. ຢູ່ໃສ? ຢ້ານຜີເດ້ພີ່ນ້ອງ ໂອ້ຍ. ຄັນຄືຂ້ອຍຢູ່ນອກໝູ່ແຮ່ງຢ້ານເລີຍເນາະ. ເອີ ອັນນີ້ເຮືອນໃກ້ໆນີ້ເນາະ. ໂດຍ. ບໍ່ ອ້າຍວ່າຄຳວ່າຢ້ານໂຕນີ້ນີ້ ອ້າຍວ່າໃຫ້ບໍ່ຄືເນາະ. ໂດຍ. ຄຳວ່າຢ້ານຜີນະບໍ່ຄື ຄຳວ່າຢ້ານບໍ່ໄດ້ນີ້ຄືຢູ່. ບໍ່ແມ່ນແນວຢ້ານແລ້ວ ມັນຈັກນັ້ນແລ້ວເນາະ. ໂດຍ. ເອີ ເຈົ້າເຄີຍເຫັນຢູ່ບໍ່? ບໍ່ເຄີຍ. ເອົ້າ ຄືບໍ່ຢ້ານ? ຢ້ານເພິ່ນຫຼອກ. ບໍ່ເຄີຍເຫັນກໍເວົ້າໄປເລື້ອຍໆເນາະ. ຢ້ານບໍ່ໄດ້ນີ້ດີກວ່າ ຄືອ້າຍນີ້ຢ້ານບໍ່ມີຫ້ອງນ້ຳໃຊ້ນີ້ດີກວ່າ. ຄຳຢ້ານໂຕນັ້ນນະ ບໍ່ຕ້ອງຄິດອັນນັ້ນນະ. ໂອ້ຍນະ ບໍ່ຕ້ອງຢ້ານ. ເອີ. ຢ້ານບໍ່ມີຫ້ອງນ້ຳຫັ້ນ. ຢ້ານບໍ່ມີຫຼາຍກວ່າຫັ້ນແຫຼະເນາະ ເພາະວ່າຢ້ານກໍຄືຫ້ອງພຸ້ນແຫຼະ ແລ່ນເຂົ້າປົງເຂົ້າປ່າ. ຄັນເຂົ້າປ່າໃຫຍ່ເດ້. ແມ່ນຫັ້ນແຫຼະ. ຂ້ອຍກໍຢ້ານເລີຍໂຕນັ້ນ. ເຂົ້າປ່າຫຼົງພົງໄພໄປຊັ້ນໄປອີກແນວໜຶ່ງເນາະ. ໂດຍ ເຮົາກໍບໍ່ຕິເດ້ ຢ້ານຢູ່ເດ້ແບບຊັ້ນນະ. ເອົາແຫຼະເນາະ. ໂອ້ຍ ບໍ່ໄດ້ຊື້ນ້ຳມາຝາກທາງຊ່າງຊ້ຳເນາະ ຟ້າວໂພດພີ່ນ້ອງເອີຍ. ເອົ້າ ຈັ່ງໃດກະທີມງານຜູ້ເພິ່ນຢູ່ຫັ້ນແຫຼະເນາະ ເພິ່ນກະສະຫຼັບໝູນວຽນ ເພິ່ນສ່ວນຫຼາຍເພິ່ນກະຊື້ນ້ຳເນາະ. ໂດຍ ຊື້ນ້ຳຊື້ເອັມຮ້ອຍ ທີມງານເຮົາພີ່ນ້ອງເອີຍ ບໍ່ໄດ້ເອົານີ້ນະ ຖືວ່າແນວຢູ່ແນວກິນນີ້ຖືວ່າອັນນັ້ນຢູ່ດອກ. ມານັ່ງຢູ່ພີ້ກ່ອນບາດນີ້ເນາະ ກະຫັ້ນແຫຼະພີ່ນ້ອງເອີຍ. ມີຫຍັງກະໃຫ້ຊ່າງເພິ່ນດຳເນີນການໄປກ່ອນເດີນ້ອງເດີ. ໂດຍ. ເອົາ ຫັ້ນແຫຼະ ມີແຕ່ວ່າຝາກຂອບມຸກຂອບໃຈທາງຜູ້ໃຫຍ່ເພິ່ນກ່ອນ. ເອົາ ນັ່ງລົງກ່ອນກໍໄດ້. ນັ່ງມຸມນີ້ກໍ ຝາກຂອບມຸກຂອບໃຈທາງຜູ້ໃຫຍ່ຊ່ອງຂອງທາງອັນນ່າ ອ້າຍດີເດີ ທາງເບົາດີຫັ້ນແຫຼະເນາະ ແລ້ວກໍຂອບໃຈທາງອ້າຍເພິ່ນນຳເນາະ. ໂດຍ ຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີ ແລ້ວກະທາງເບົາລີນຳ ແລ້ວກະເບົາສຽງນຳເດີ ຂໍໃຫ້ເຈົ້າອ້າຍໄປໃສມາໃສເດີນທາງປອດໄພ ຂໍໃຫ້ລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍເປັນເງິນເປັນທອງ ຂໍໃຫ້ສຸຂະພາບແຂງແຮງເດີ ຂໍໃຫ້ການງານຈະເລີນຮຸ່ງເຮືອງກ້າວໜ້າຕໍ່ໄປ ຂໍພະເຈົ້າອວຍພອນ. ໂດຍ ເອົາ ບາດນີ້ກໍຊິໄດ້ເດີນທາງກ່ອນໃດ໋ ບາດນີ້ເດີ. ດຽວຂ້ອຍໄປເບິ່ງໜໍ່ໄມ້ໃຫ້ທາງອ້າຍກ່ອນ. ເບົາສຽງເມືອບ້ານເລີຍບໍ່? ໂດຍ ວ່າຊິເດີນທາງຈັກໜ້ອຍນີ້ແຫຼະ ຈັ່ງວ່າກັນອີກສອງສາມມື້ເດີ ຊ່າງເດີ. ວ່າກັນ ອັນວ່າມີຫຍັງກໍແຈ້ງໃນທີມງານເຮົາແຫຼະ. ເບົາສຽງ ໄດ້ອີກດອກ ເພິ່ນກໍຢູ່ນຳກັນໄປ ເພາະເຮົາມາ ໂອ້ ນານແລ້ວ ເຫິງເດ້ ຕັ້ງແຕ່ພຸ້ນ ຈັ່ງຊິເວົ້າກັນ ຕັ້ງແຕ່ 16 ແຕ່ 16 ໄດ້ເຄິ່ງເດືອນແຫຼະ. ເບົາສຽງ 14 15 ມື້ແຫຼະ. ເອົາຖົງຢາງໃສ່ໜໍ່ໄມ້ໃຫ້ແດ່. ກະເປົາຫັ້ນເດ້ນ້ອງ ກະເປົາອ້າຍຫັ້ນກໍນັ້ນຢູ່. ກະເປົາເລີຍບໍ່? ໂດຍ ໃສ່ກະເປົາໄດ້ຫັ້ນ ກໍໄດ້. ໂຕນີ້ຫັ້ນລ້າງແລ້ວໃດ໋. ຮະ? ໂຕນີ້ຫັ້ນລ້າງແລ້ວ. ບໍ່ເປັນຫຍັງ ໃສ່ໄປໂລດ ໄດ້ຄືກັນ ໄດ້ ເອົາໃສ່ຄຸຫັ້ນລະ. ຄິດວ່າອ້າຍຊິເມືອຕອນແລງໆ. ດຽວມອບໃຫ້ທາງຊ່າງເພິ່ນ. ມາເສຍ. ອໍ ນ້ຳເປື້ອນແທ້ນີ້ພີ່ນ້ອງເນາະ. ຄິດວ່າທາງອ້າຍຊິເມືອຕອນແລງໆ ກໍເລີຍຕົ້ມ. ບໍ່ ອ້າຍຊິເມືອຕອນແລງພຸ້ນແຫຼະ ແຕ່ວ່າອ້າຍມີວຽກໄປຫຼາຍໝ່ອງເດ້. ອໍ ໂດຍ ຍັງຊິໄປຖ່າຍວຽກອີກຢູ່. ໂດຍ ແນ່ ອໍ ນີ້ຕົ້ມຊັ້ນບໍ່? ຕົ້ມຢູ່ທົ່ງຕອນຫັ້ນນຳ. ອ້າຍບໍ່ມີຖົງຢາງຫວາ? ຖົງນ້ອຍໂພດ ເອົາໄປເລີຍໄປ. ແນວໃດກໍ ຊິໄປຍາກເຮັດຫຍັງ? ເອົາໄປ. ໂອ້ ເອົາ ພີ່ນ້ອງ ໃສ່ໝໍ້ເລີຍເນາະ. ໂດຍ ເອົາມືເບິດໝໍ້ຊະ ເປັນຫຍັງ? ເອົາໝໍ້ ຮະ ຊິເຮັດກິນ. ເອົາ ບັດເມືອບ້ານແລ້ວຈັ່ງຊິເອົາມາໃຫ້ ຍັງອີກ ມາຄືນ. ໂອ້ຍ ເອົາ ພີ່ນ້ອງເນາະ ຮຽບຮ້ອຍ ຂອງຝາກຂອງຕ້ອນເນາະ ອາບັງເນາະ. ໄປເດີ ອຶບ ເອົາດຶງມາພີ້ກ່ອນ. ອ່ະ ໄດ້ແລ້ວບາດນີ້ເນາະ. ໂດຍ ເອົາ ຕາມນັ້ນແລ້ວບາດນີ້ພີ່ນ້ອງ ດຽວອີກຈັກສອງສາມມື້ພຸ້ນແຫຼະເນາະ. ໂດຍ ອາດຈະພໍດີແລ້ວ ຂຶ້ນມາແລ້ວອາດຈະໄດ້ຂຶ້ນເຮືອນເລີຍຮອບໜ້າເນາະ. ໂດຍ ເອົາ ຕາມນັ້ນເດີນ້ອງເດີ ບາດນີ້ເດີ ອ້າຍເດີນທາງກ່ອນບາດນີ້ເດີ. ໂດຍ ຂອບໃຈເດີ ຂໍພະເຈົ້າອວຍພອນ ແລ້ວກໍຂໍຂອບບຸນຂອບຄຸນທາງ FC ແລະ ທາງຜູ້ໃຫຍ່ໃຈດີທີ່ເຂົ້າມາຮັບຊົມຄລິບນີ້ເດີ ຂໍໃຫ້ເດີນທາງປອດໄພ ພະເຈົ້າອວຍພອນ. ໄປພີ່ນ້ອງເນາະ ມີແຕ່ວ່າຕາມນັ້ນແຫຼະເນາະ ຈັ່ງວ່າຈັ່ງຄຸຍນຳກັນ ບາດນີ້ຮອບໜ້າຮອບໃນພຸ້ນແຫຼະເນາະ ມາຕິດຕາມເບິ່ງນຳກັນ. ຂໍໂຕກ່ອນເນາະພີ່ນ້ອງເນາະ ແຕ່ວ່າຍັງບໍ່ທັນໄດ້ກັບຕອນນີ້ຫຼອກ ອາດຊິໄປຕໍ່ເຄສຂອງທາງແມ່ນ້ອງເອິງນຳກັນອີກເນາະພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ນຳກັນເບິດສູ່ຜູ້ສູ່ຄົນ ສະບາຍດີ.